ໃນຕອນເຊົ້າຂອງວັນທີ 6 ມິຖຸນາທີ່ຜ່ານມານີ້ ຢູ່ສະໂມສອນປົກຄອງເມືອງປາກຊັນ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສຸພະລັກ ໄຊຊະນະສີ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງປາກຊັນ, ມີທ່ານ ວຽງແກ້ວ ໄຊພັກດີ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແຂວງບໍລິຄຳໄຊ, ມີບັນດາຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານລັດຖະກອນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການປົກຄອງບ້ານ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນ ມ.ຕົ້ນ ໂພສີ ເຂົ້າຮ່ວມ. ໃນພິທີ, ທ່ານ ອິນປັນ ລໍມະນີ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງປາກຊັນ ໄດ້ກ່າວເປີດພິທີ ພ້ອມທັງກ່າວເຖິງຄວາມໝາຍຄວາມສຳຄັນຂອງວັນສິ່ງແວດລ້ອມຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ, ເຊິ່ງທ່ານໄດ້ກ່າວວ່າ ໃນທຸກໆປີຂອງວັນທີ 5 ມິຖຸນາ ເປັນວັນທີ່ມີຄວາມໝາຍຄວາມສຳຄັນຂອງສາກົນ ແລະ ຂອງຊາດລາວເຮົາ ເພື່ອເປັນການປູກຈິດສຳນຶກໃຫ້ທົ່ວໂລກ ແລະ ຄົນລາວທຸກຄົນເຫັນຄວາມສຳຄັນຂອງສິ່ງແວດລ້ອມ ແລະ ຮ່ວມກັນແກ້ໄຂບັນຫາໂລກຮ້ອນຂຶ້ນ ອັນເນື່ອງມາຈາກການປ່ຽນແປງດິນຟ້າອາກາດ ແລະ ຮ່ວມແຮງຮ່ວມໃຈກັນຫຼຸດຜ່ອນການນຳໃຊ້ປລາສຕິກ ແລະ ແກ້ໄຂບັນຫາຕ່າງໆທີ່ຕິດພັນກັບສິ່ງແວດລ້ອມ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ, ຊີວະນານາພັນ. ຫຼັງຈາກນັ້ນ, ໃນພິທີ ທ່ານ ສຸພະລັກ ໄຊຊະນະສີ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ໃຫ້ກຽດມີຄຳຄິດເຫັນໃນວັນທີ່ມີຄວາມໝາຍ ແລະ ຄວາມສຳຄັນດັ່ງກ່າວ, ພ້ອມທັງກ່າວເນື້ອໃນສານອວຍພອນຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ພາຍໃຕ້ຄຳຂວັນທີ່ວ່າ ການຫຼຸດຜ່ອນມົນລະພິດປລາສຕິກໃນທົ່ວໂລກ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວກເຮົາກໍໄດ້ຮ່ວມກັບປະເທດຕ່າງໆໃນທົ່ວໂລກ ສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ເພື່ອຢືນຢັນເຖິງຄວາມເອົາໃຈໃສ່ຢ່າງໜັກແໜ້ນຂອງພັກ ແລະ ລັດຖະບານລາວ ໃນການປົກປັກຮັກສາສິ່ງແວດລ້ອມ, ຮ່ວມກັນແກ້ໄຂບັນຫາສິ່ງແວດລ້ອມທີ່ເສື່ອມໂຊມ, ສົ່ງຜົນກະທົບຕໍ່ເສດຖະກິດ, ການດຳລົງຊີວິດຂອງມວນມະນຸດ ແລະ ສິ່ງທີ່ມີຊີວິດຢູ່ໃນໂລກ, ເພື່ອປ້ອງກັນໄພພິບັດ ແລະ ປັບຕົວເຂົ້າກັບສະພາບການປ່ຽນແປງດິນຟ້າອາກາດ. ເຊິ່ງໃນປີນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດຄຳຂວັນວັນສິ່ງແວດລ້ອມໂລກຄື ຫຼຸດຜ່ອນມົນລະພິດທາງປລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ.